ະບາຍດີຕອນເຊົ້າ ບັນຍາກາດຍາມເຊົ້າ ຢູ່ທີ່ບ້ານໂພນມັນຂອງພີ່ນ້ອງເຜົ່າຕຸມ ເມືອງໄຊຈຳພອນ ແຂວງບໍລິຄຳໄຊ. ນີ້ກໍເປັນໝູ່ບ້ານນ້ອຍໆ ຢູ່ທ່າມກາງປ່າດົງ ປ່າເຂົາ ພູເຂົາ. ບ່ອນນີ້ກໍເປັນເຮືອນທີ່ເພິ່ນຫາກະເຮັດໃໝ່ ຈະມີທໍ່ນ້ຳ ເພື່ອຈະໄດ້ຕໍ່ເອົານ້ຳມາແຕ່ພູມາຮັບໃຊ້ພາຍໃນຄອບຄົວ. ເມື່ອຄືນນີ້ເຮົາກໍໄດ້ນອນພັກຢູ່ບ່ອນນີ້. ບ້ານນີ້ກະຖາມເບິ່ງເມື່ອຄືນນີ້ວ່າມີປະມານ 90 ຫຼັງຄາເຮືອນ ກໍຖືວ່າເປັນໝູ່ບ້ານໃຫຍ່ຢູ່ ກໍຕິດໆກັນໄປໝູ່ບ້ານ. ສ່ວນຫຼາຍກໍອາໄສເປັນຄໍ້ ເປັນຝາກະດາດໃນການເຮັດເຮືອນຊານ. ດຽວຈະພາໄປເບິ່ງບັນຍາກາດລອບໆໝູ່ບ້ານເປັນແນວໃດ. ຝາກຕິດຕາມຊົມໄປນຳກັນເດີ້. ນີ້ເປັນໝູ່ບ້ານ ເປັນເຜົ່າຕູມ. ເມື່ອຄືນນີ້ເຮົາກໍໄດ້ນອນຢູ່ລຸ່ມ ເປັນຫ້ອງການບ້ານຢູ່ທາງໜ້ານີ້ ແລ້ວກໍເປັນສັນຈອດ ສັນຈອດ ຫຼືວ່າທີ່ພັກສົງ ຈະເປັນຊົງ ເປັນເອກະລັກຂອງເຜົ່າຕຸມ ກໍຈະເປັນເສົາດຽວຂຶ້ນໄປເນາະ. ອັນນີ້ເປັນສັນຈອດ ທາງໜ້ານີ້ກໍເປັນບ່ອນໄຫວ້ພະພຸດທະຮູບ. ສ່ວນຫຼາຍຊົນເຜົ່າເພິ່ນກະນັບຖືຜີເປັນສ່ວນຫຼາຍ. ຄົນທີ່ຖືພຸດກະເປັນຄົນແຖວທາງນອກເຂົ້າມາ ເອົາຜົວເອົາເມຍຢູ່ທາງພີ້. ພຸ້ນກະເປັນໝູ່ບ້ານຍາວລຽນໄປພຸ້ນເນາະ. ເປັນສຽງໃບໄມ້ ໜ້າຈະກຳລັງຈະເຮັດເຮືອນເດ້ ເຫັນແປດຢູ່ພຸ້ນ ກຳລັງຈະເຮັດເຮືອນ. ເປັນຊົນເຜົ່າ ຈະມີໝານ້ອຍຢູ່ນີ້. ໝານ້ອຍ. ນີ້ ໝານ້ອຍ ໝາລາຍ ເພິ່ນຈໍ ຈະເວົ້າຖືກບໍ່? ດຽວພາໄປເບິ່ງທາງລຸ່ມ. ໂອ້ ຮູ້ສຶກວ່າໝາຫຼາຍໆເນາະ ແຖວນີ້ເນາະ. ອັນຈະເປັນຫ້ອງນ້ຳ ຫ້ອງສຸຂາ. ພຸ້ນ ທາງພີ້ກໍໝານ້ອຍ. ເອີຍ ເອີຍ ໂດດໆມາແລ້ວ. ໝານ້ອຍບໍ່ມີຫາງ ໝານ້ອຍຫາງກຸດ. ອັນນີ້ເປັນເຮືອນຂອງເຂົາເຈົ້າ ກໍຍາວລົງໄປທາງລຸ່ມພຸ້ນແລ້ວເນາະ ເສັ້ນທາງ. ເປັນເຮືອນຊານ ເປັນໝູ່ບ້ານທີ່ວ່າຕິດກັນເລີຍ. ເຮືອນກະປະມານນີ້ແຫຼະເນາະ ເປັນໝູ່ບ້ານຢູ່ ກຳລັງເຮັດເຮືອນໃໝ່. ສຽງຈັກສະຕິນ ສຽງຄ້ອນຕີ ເຕີງໆຕ່າງໆເນາະ. ນີ້ ທາງພີ້ກໍສ່ວນຫຼາຍເພິ່ນຊິມີຄວາມສາມັກຄີເຮັດຊ່ວຍກັນເນາະ ເຮັດເຮືອນມື້ໜຶ່ງສອງມື້ກໍແລ້ວ. ສ່ວນຫຼາຍເປັນເຮືອນໄມ້ ສ່ວນຜູ້ຍິງກໍໜຶ້ງເຂົ້າໜຶ້ງນ້ຳ ເຮັດອາຫານການກິນ ເພື່ອຈະໄດ້ໃຫ້ນາຍຊ່າງ ຫຼືວ່າຄົນທີ່ມາຮ່ວມໄດ້ກິນເຂົ້ານ້ຳແລງງ່າຍ ສາມັກຄີກັນ ເມື່ອເຮັດແລ້ວ ກຳລັງເຮັດເຮືອນ. ວິຖີຊີວິດຕາມຊົນນະບົດ ຫ່າງໄກສອກຫຼີກ. ທາງລຸ່ມນັ້ນກໍເປັນແມ່ນ້ຳ ແມ່ນ້ຳຈາດເນາະ. ແມ່ນ້ຳຈາດນີ້ກະເປັນແມ່ນ້ຳໜຶ່ງທີ່ວ່າໃຫຍ່ຢູ່ ອອກໄປຫານ້ຳເທີນ ໄປຫາແມ່ນ້ຳຂອງ ສາຂາຂອງແມ່ນ້ຳຂອງ ຂອງນ້ຳເທີນອີກເທື່ອໜຶ່ງ. ອັນນີ້ກະເປັນເຮືອນ ເຮືອນຊານຂອງເຂົາເຈົ້າ ສ່ວນຫຼາຍເປັນເຮືອນໄມ້ ເຮືອນຊົງຍົກສູງເບິດ. ໂອ້ ໝາຫຼາຍ. ເຮືອນຊານຂອງເຂົາເຈົ້າ. ດຽວພາຊົມເບິ່ງ ນີ້ ເຮືອນສ່ວນຫຼາຍກະເປັນເຮືອນຊົງນີ້. ເບິ່ງທາງລຸ່ມນີ້ຄືວ່າມີຮອດຮ້ານຂາຍເຄື່ອງ. ດຽວລົງໄປລຸ່ມ. ລົດຈັກລົດໄຖຂອງເຂົາເຈົ້າ. ນີ້ ໂອ້ ລຸ່ມນີ້ມີລົດຮຸນໄດ ກວ່າຊິເອົາມາໄດ້ນີ້ກໍ ປາດໂທ້ ຂຶ້ນພູລົງພູນະ. ມື້ວານນີ້ກໍຍ່າງໄດ້ປະມານ 20 ກວ່າກິໂລ. ຂຶ້ນພູ ສະເພາະຂຶ້ນພູເຂົານີ້ 60 ໂນນ ສຳລັບພູເຂົາ. ສ່ວນຫຼາຍກໍຊິເປັນລົດຊິ່ງໃນການນຳໃຊ້ໃນທີ່ຫ່າງໄກ ເພາະວ່າໄປມາສະດວກ ໄປໄດ້ຫຼາຍ. ອັນນີ້ກໍເປັນຮ້ານຄ້າ. ອັນນີ້ກໍເປັນເສັ້ນທາງໝູ່ບ້ານ.